ບາຍດີເນາະ, ນ້ອງຊື່ວ່າ ທ້າວ ຫຼ້າ ຈັນມະນີເນາະ, ເປັນນັກສຶກສາລຸ້ນທີ 3 ສັງກັດຢູ່ໃນຫ້ອງປີ 2 ງ ເນາະ. ປັດຈຸບັນນີ້ກະພັກຢູ່ໃນຟາມປະສົມປະສານໜຶ່ງ ແລ້ວກໍຈຸດປະສົງຂອງພວກນ້ອງຢູ່ໃນຟາມແຫ່ງນີ້ນີ້ແມ່ນເພື່ອຮຽນຮູ້ເອົາເຕັກນິກ ອັນການປູກຝັງລ້ຽງສັດບໍ ແລ້ວກໍການປູກຝັງລ້ຽງສັດນີ້ ເຖິງວ່າພວກນ້ອງຈະປະຕິບັດຢູ່ໃນການຮຽນການສອນກໍຕາມ ແຕ່ກໍຍັງລົງປະຕິບັດຢູ່ໃນພາກປະຕິບັດຕົວຈິງ ອັນເນັ້ນໜັກກໍແມ່ນຢູ່ໃນຟາມພວກນ້ອງນີ້ແຫຼະ. ອັນມີສະມາຊິກກໍຢູ່ໃນທັງໝົດນີ້ຈຳນວນແປດຄົນເນາະ ແລ້ວກໍເປັນຕົ້ນພວກນ້ອງກໍປູກຜັກ ແລ້ວກໍລ້ຽງເປັດລ້ຽງໄກ່. ການປູກຜັກນີ້ສ່ວນຫຼາຍນີ້ພວກນ້ອງຈະເຮັດຮ່ວມກັນເລີຍ ແລ້ວກໍອັນຜັກນີ້ສ່ວນຫຼາຍພວກນ້ອງຈະປູກຜັກອັນຕັງໂອ ຜັກບຣອກໂຄລີ ແລ້ວກໍຜັກອັນສະຫຼັດ ແລ້ວກໍໃນປັດຈຸບັນນີ້ ອັນພວກນ້ອງກໍກຳລັງເລີ່ມປູກຜັກຖົ່ວເບີນະ ແລ້ວກໍການປູກມັນໝາກຖົ່ວເບີນີ້ກໍສ່ວນຫຼາຍພວກນ້ອງຈະ ອາຈານຈະເອົາແນວພັນມາໃຫ້ພວກນ້ອງປູກ ແລ້ວກໍການປູກຜັກນີ້ນະ ພວກນ້ອງອັນກໍໄດ້ເອົາອັນກ້າເບ້ຍຜັກ ແລ້ວກໍກ້າເບ້ຍຜັກເລີ່ມຕໍ່ມາພວກມັນໄດ້ແຕກງອກ ແລ້ວພວກນ້ອງກໍເອົາໄປປູກ. ການປູກນີ້ພວກນ້ອງຈະເຮັດເປັນນານເນາະ ຫຼັງຈາກນັ້ນພວກນ້ອງຈະເອົາຝຸ່ນໃສ່ ຝຸ່ນໃສ່ກໍເລີ່ມເອົານ້ຳຫົດ ຫຼັງຈາກຫົດນ້ຳແລ້ວກໍ ຫົດນ້ຳຮຽບຮ້ອຍແລ້ວ ພວກນ້ອງກໍຈະເອົາຜັກນັ້ນມາບົງ ມາບົງແລ້ວກໍຫົດນ້ຳອີກເທື່ອທີສອງ ແລ້ວຫຼັງຈາກຫົດແລ້ວພວກນ້ອງກໍ ຫຼັງຈາກນັ້ນພວກນ້ອງກໍເລີ່ມປະຕິບັດ ເລີ່ມບົວລະບັດຮັກສາ. ດຽວນີ້ເລີ່ມປູກອັນໝາກຖົ່ວເບີ ໝາກຖົ່ວເບີນີ້ ດຽວນີ້ມັນກະເລີ່ມງາມແລ້ວ ເພາະວ່າພວກນ້ອງໄດ້ເລີ່ມປູກແຕ່ເດືອນ 12 ນີ້ ແລ້ວບັດນີ້ກໍເລີ່ມໃຫຍ່ແລ້ວ. ນ້ອງກໍເລີ່ມປະຕິບັດນີ້ກໍຍອມຮັບວ່າຫຼາຍສົມຄວນແລ້ວເນາະ ການປະຕິບັດ ເພາະວ່າກໍໄດ້ຄວາມຮູ້ຫຼາຍຢ່າງຈາກການອັນມາຢູ່ໃນຟາມປະສົມປະສານໜຶ່ງເນາະ ແລ້ວກໍນ້ອງຢາກຝາກຝັງນຳບັນດາພີ່ນ້ອງທີ່ຢູ່ບ້ານບໍ ຢູ່ໂຮງຮຽນອື່ນບໍ ໃຫ້ຮັບຮູ້ເນາະວ່າຢູ່ໃນຟາມ ຫຼືວ່າຢູ່ໃນໂຮງຮຽນວິທະຍາໄລກະສິກຳ ແລະ ປ່າໄມ້ພາກເໜືອ ກໍຍັງມີຫຼາຍສິ່ງຫຼາຍຢ່າງເນາະ ເປັນຕົ້ນວ່າ ເຖິງວ່າພວກນ້ອງຢູ່ໃນອັນວິທະຍາໄລນີ້ ເຮັດວຽກຫຍັງກໍເດີມ ແຕ່ວ່າມັນກໍເປັນຄວາມຮູ້ເນາະ ອີກດ້ານໜຶ່ງທີ່ເຮັດໃຫ້ພວກເຮົານີ້ມີອາຊີບ ເຖິງວ່າພວກນ້ອງບໍ່ໄດ້ຢູ່ນຳພັກນຳລັດກໍຕາມ ແຕ່ວ່າພວກນ້ອງກໍເປັນອາຊີບຂອງພວກນ້ອງນີ້ເນາະ ໃນອະນາຄົດເນາະ ແລ້ວກໍຝາກຫວັງອີກເທື່ອໜຶ່ງວ່າ ອັນຢູ່ໃນໂຮງຮຽນວິທະຍາໄລກະສິກຳປ່າໄມ້ພາກເໜືອນີ້ ກະເປັນໂຮງຮຽນອີກໜຶ່ງເນາະ ທີ່ເຮັດໃຫ້ພວກເຮົານີ້ມີຄວາມຮູ້ ແລະ ຄວາມສາມາດສູ່ການສູ່ງານ ແລະ ກໍນຳເອົາເຕັກນິກອັນໃໝ່ໆຈາກໂຮງຮຽນນີ້ມາປະຕິບັດ ແລະ ກໍປະສົບຄວາມສຳເລັດນີ້ເນາະ ໃນອະນາຄົດ. ກະເສດແຫ່ງນີ້ ດຽວນີ້ໄດ້ພັດທະນາ ສະຖາບັນແຫ່ງການສຶກສາ ຄວາມກ້າວໜ້າສູ່ຍຸກສະໄໝ ມີວິຊາການ ຄູອາຈານສິດສອນມາກຫຼາຍ ມີຊື່ກະສິກຳປ່າໄມ້ ວິທະຍາໄລກະເສດປາກເຊືອງ.